ຄືແມ່ບອກວ່າບໍ່ເຄີຍຮູ້ວ່າມີພີ່ນ້ອງຢູ່ນີ້ ຄືແມ່ຂອງນີ້ ແມ່ຂອງເພິ່ນນີ້ເປັນຄົນແລງແຕນຄືກັນ ແຕ່ວ່າຖືກຂາຍໄປໃຫ້ຄົນອຸມ້ຽນເນາະ ກໍເລີຍວ່າກາຍເປັນຄົນອຸມ້ຽນ ແລ້ວກໍອັນນີ້ຫາກໍຮູ້ວ່າມີພີ່ນ້ອງຢູ່ນີ້ເນາະ. ເຮົາຟັງພາສາເຈົ້າບໍ່ໄດ້ ແຕ່ເຈົ້າຟັງພາສາຂ້ອຍໄດ້. ເຮົານີ້ຟັງພາສາຍາວ. ເອົາໄມ້ໄຜ່ ເອົາໜໍ່ມັນ. ອັນນີ້ເຂົາເຮັດເຈ້ຍເດ້ນີ້. ໂອ້ ຍັງ ຂຽນໜັງສືແບບວ່າ ຄ້າຍໆຄືໂຕໜັງສື ເຂົາມີໂຕໜັງສືເປັນຂອງຕົວເອງ. ເອົາຢູ່ ໂຊກດີເດີ ເດີນທາງດ້ວຍຄວາມປອດໄພ. ດີໃຈແຫຼະ ໄດ້ເຫັນໜ້າເຫັນຕາກັນ. ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ຢູ່ໃສສະກູ? ຢູ່ບ້ານລາວຫ້ວຍ. ບໍ່ແມ່ນລາວ ຕອນນີ້ຢູ່ເມືອງນາໝໍ້ເດີ ເມືອງນາໝໍ້ ອຸດົມໄຊເນາະ. ເຮົາມາຢາມບ້ານພີ່ນ້ອງແລນແຕນ ພໍດີນີ້ມີພີ່ນ້ອງຂອງອີ່ແມ່ມານຳ ກໍເລີຍວ່າຊິຂຶ້ນມາ. ແລນແຕນຈະເປັນຊົນເຜົ່ານ້ອຍໆເຜົ່າໜຶ່ງຢູ່ໃນລາວເນາະ ບາງທີ່ເອີ້ນວ່າແລນແຕນ ບາງທີ່ເອີ້ນວ່າລາວຫ້ວຍເນາະ. ທີ່ຈິງມັນຈະມີຄວາມໃກ້ຄຽງກັບຊົນເຜົ່າອິວມ້ຽນເນາະ. ຄຳວ່າອິວມ້ຽນກັບແລນແຕນນີ້ຈະເປັນສອງພີ່ນ້ອງ. ດຽວຊິໃຫ້ພໍ່ເຖົ້າລາວ ດຽວຊິໃຫ້ພໍ່ເຖົ້າລາວກັນ. ໂອເຄ ດຽວຊິຂຶ້ນໄປ. ເຂົາຍັງໃຊ້ແບບວ່າຊຸດປະເພນີຕ່າງໆ ຍັງຮັກສາໄດ້ດີ ຊົນເຜົ່ານີ້ນະ. ເຜົ່າແລນແຕນມັນຈະມີຢູ່ໃນຫຼວງນ້ຳທາກັບເມືອງນາໝໍ້ເທົ່ານັ້ນ ບ່ອນອື່ນບໍ່ມີ. ໄປ ນີ້ຕົວນີ້ ມາແລ້ວຊິດຶງ ມາພໍ່ ລຸກດຶງກໍໄດ້. ດຽວລຸກຊະ ຢາກຖ່າຍຮູບກໍ ບໍ່ເປັນຫຍັງ ໄດ້ ຖ່າຍຮູບກໍຖ່າຍ ດຶງໄດ້ນີ້ ດຶງໄວ້ ຊ່ວຍກັນ. ເມື່ອກີ້ວ່າຈັ່ງໃດກໍພໍ່ວ່າ ເປັນລາວແລນແຕນກັບອິວມ້ຽນນີ້ເປັນ ເປັນສອງອ້າຍນ້ອງ ສອງອ້າຍນ້ອງ. ລອງເລົ່າຄືນດູພໍ່. ມັນເປັນສອງອ້າຍນ້ອງ ແລ້ວຜູ້ເປັນກົກບໍ່ຮູ້ ຜູ້ເປັນນ້ອງບໍ່ຮູ້ ຜູ້ໜຶ່ງໄປກ່ອນ ຜູ້ໜຶ່ງໄປຕາມຫຼັງຫັ້ນນະ. ອໍ ຕອນອົບພະຍົບ ຕອນອົບພະຍົບນີ້ ບັດເວລາຜູ້ທີ່ໄປຫຼັງຫັ້ນ ພວກເຂົາເຈັບປ່ວຍ ລາວໄປບໍ່ໄດ້ ແລ້ວກໍລາວຊ້າລົງ ແລ້ວຜູ້ອ້າຍບໍ່ຮູ້ ຜູ້ໄປກ່ອນນະ ໄປຮອດເທິງພູ ແລ້ວເຂົາເຊົາຕັ້ງຖິ່ນຖານຢູ່ນັ້ນ. ແລ້ວຜູ້ນຳຫຼັງເຂົາກໍມາເຖິງແຄມຫ້ວຍຫັ້ນນະ ເຫັນເຂົາຕັດຕົ້ນກ້ວຍແລ້ວໃບມັນອອກ ໃບມັນອອກແລ້ວ ນຳບໍ່ທັນແລ້ວ ນຳບໍ່ທັນແລ້ວ ເຂົາຕັດສິນໃຈສ້າງບ້ານຢູ່ແຄມນ້ຳ ມັນກໍຜູ້ໜຶ່ງຢູ່ລຸ່ມ ຜູ້ໜຶ່ງຢູ່ເທິງ. ອໍ ກໍເລີຍວ່າກາຍເປັນວ່າແຍກຍ້າຍກັນຕອນນັ້ນ. ຍ້ອນເຫດຜົນກໍຄືພາສາໃກ້ຄຽງກັນ. ຄືເວລາຄົນອິວມ້ຽນເວົ້າ ຄົນນັ້ນແລນແຕນຟັງຈະເຂົ້າໃຈ ເຂົ້າໃຈ ແຕ່ເຂົາເວົ້າເຮົາຟັງບໍ່ໄດ້. ແຕ່ກ່ອນອັນນີ້ຈະເປັນຫຍ້າຄາໝົດ ເມື່ອປະມານ ແມ່ນລະ 10 ກວ່າປີ. ເດ້ ແບບນີ້ ເກົ່າ ນີ້ເຂົາເຮັດນັ້ນ ອັນນີ້ເຮັດເຈ້ຍ ເຂົາເຮັດເຈ້ຍພຸ້ນລະ ເຂົາເຮັດຈາກໄມ້ໄຜ່ ເອົາໄມ້ໄຜ່ ເອົາໜໍ່ມັນ. ອັນນີ້ເຂົາເຮັດເຈ້ຍເດ້ນີ້. ໂອ້ ຍັງ ຂຽນໜັງສືແບບວ່າ ຄ້າຍໆຄືໂຕໜັງສື ເຂົາມີໂຕໜັງສືເປັນຂອງຕົວເອງ. ອັກສອນຄ້າຍໆຄືອັກສອນຈີນ ງາມສຸດ. ຍັງບໍ່ແຫ້ງ ແຕະຕ້ອງບໍ່ໄດ້. ເພາະມັນແຫ້ງ. ເຂົາເອົາເຮັດມາຈາກໜໍ່ແມ່ນບໍ່? ເອີ ເອົາມາຈາກໜໍ່ ແຕ່ວ່າໜໍ່ແຂງໆ ອັນສູງໆ ໄດ້ເລີຍ. ໄດ້ໆ. ເວີຍ this is what they make a paper in writing paper. They use bamboo, but the one that's bamboo shoot, when it's tall, they cut it, they boil it, and then they make it fine, and then put on the, there is wet. They will put on the screen, put on the sun when it dry, and then they will peel off a whole piece. That in the long times ago that they use this in writing and doing for sell. ນີ້ຄື culture ເຈ້ຍເນາະ ເຈ້ຍທີ່ເຂົາເຮັດມາຈາກໜໍ່ເດີ ໜໍ່ທີ່ໂຕສູງໆ ໜ້ອຍໜຶ່ງແລ້ວນະ ເອົາມາເຮັດແບບນີ້. ບໍ່ຮູ້ວ່າຂັ້ນຕອນການຜະລິດເຮັດເປັນຈັ່ງໃດ ເອົາມາແລ້ວກໍເຂົາເອົາເຮັດເປັນໂຕ ເຂົາຕັດແລ້ວເຂົາຕົ້ມ ຕົ້ມແລ້ວເຂົາມາບົດ ບົດໃຫ້ມັນ ຕີ ຕີ ບົດ ບົດໃຫ້ມັນມຸນໆ ແລ້ວເຂົາເອົາມາ ມີຂັ້ນຕອນຫຼາຍຢ່າງ. ອັນນີ້ເຮັດມາຈາກໜໍ່ໄມ້ເດີ ນີ້ເດີ ກາຍມາເປັນເຈ້ຍ ແລ້ວກໍເຂົາຊິຂຽນຕົວ ຕົວໜັງສື ແລ້ວແຕ່ ມັນມີຮີດຄອງຂອງເຂົາແຕ່ລະປີເຂົາໃສ່. ອໍ ຄືຈີນເນາະ ເວລາ ຄົນອິວມ້ຽນກໍເຮັດແບບນີ້ຄືກັນ ເຂົາໃສ່ພາສາ ໃສ່ພາສາຈີນ ຫຼືວ່າເຮັດຜີ ເຮັດຫຍັງ ເອົາເຈ້ຍນີ້ແຫຼະ. ເຂົາຂຽນໜັງສື ເຂົາມີຄືອັກສອນຈີນ ພໍຮູ້ບໍ່? ຮູ້ຂຽນບໍ່? ພໍ່ບໍ່ຮູ້ ແຕ່ວ່າພໍ່ຂອງພໍ່ກັບປູ່ຂອງພໍ່ນີ້ ເຂົາຂຽນໄດ້. ເຂົາມີຕົວອັກສອນເດີ. This is the handmade stuff. That's in the old day. All the people live in the mountain. ນີ້ບ້ານຫຍັງເອີ້ນ? ນ້ຳຕອງ. ນ້ຳຕອງ ບ້ານນ້ຳຕອງ. ບ້ານນ້ຳຕອງ ຊົນເຜົ່າແລນແຕນ. ບ້ານນ້ຳຕອງ. ນີ້ເຂົາເຈົ້ານຸ່ງຊຸດຊົນເຜົ່າຢູ່ເດ້ຫັ້ນ. ນີ້ ສ່ວນຫຼາຍເຂົາຈະໃສ່ຊຸດຊົນເຜົ່າ. ພໍ່ຍັງອະທິບາຍໃຫ້ລູກເຂີຍຟັງຢູ່. ບ້ານຢູ່ມີ ບໍ່ແມ່ນມີ ອີຫຍັງເກາະ? ບ້ານນ້ຳຕອງ ແລນແຕນ ຊົນເຜົ່າແລນແຕນ. ເຂົາຂາຍເຄື່ອງຫວາ? ສະບາຍເດ້. ໄດ້ແລ້ວ ນີ້ຈະເປັນຊຸດຊົນເຜົ່າກັນເລີຍ. ເດັກນ້ອຍຕິອັນນີ້. ເຮົາຟັງພາສາເຈົ້າບໍ່ໄດ້ ແຕ່ເຈົ້າຟັງພາສາຂ້ອຍໄດ້. ເຮົານີ້ຟັງພາສາຍ່າເຮົາຮູ້ເລື່ອງ ແຕ່ວ່າຍ່າເວົ້າພາສາລາວຫ້ວຍບໍ່ຮູ້. ໜຶ່ງ ສອງ ສາມ ໜຶ່ງ ສອງ ໜຶ່ງ ສອງ ສາມ. ຖ່າຍອີກບໍ່? ຮະ? ຖ່າຍອີກບໍ່? ເອົາພໍລະ ດຽວສົ່ງໃຫ້ລະ. ສົ່ງເຟສບຸກ ທາງເຟສບຸກ. ສົ່ງທາງເຟສບຸກນະ. ພີ່ນ້ອງ ພີ່ນ້ອງຂອງແມ່. ໄປບໍ່ທັນ. ໄປອຸດົມໄຊແລ້ວກໍກາຍໄປຮອດນາທົ່ງຫັ້ນ ມັນມີທາງແວ່ເຂົ້າອັນນ່າ ເບື້ອງຂວາມືນີ້. ຄົນຂັບລົດຊິຮູ້ດອກວ່າເຮົາເອົາລົດຕູ້ມາ. ບ້ານນາທົ່ງ. ນ້ຳບໍ່ຮູ້ຫວາ? ຊວນເຂົາເຈົ້າໄປຫຼິ້ນນ້ຳບໍ່ຮູ້ໜ້ອຍໜຶ່ງ. ອະນຸລັກ ຊວນເຂົາເຈົ້າໄປຫຼິ້ນໜ້ອຍໜຶ່ງເດີ. ໂອເຄ ໂອເຄ. ເອົາຢູ່ ໂຊກດີເດີ ເດີນທາງດ້ວຍຄວາມປອດໄພ. ດີໃຈແຫຼະ ໄດ້ເຫັນໜ້າເຫັນຕາກັນ. ອັນນັ້ນຄົນ ບໍ່ແມ່ນເຂົາຂາຍເຄື່ອງແມ່? ຂາຍເຄື່ອງ. ເຂົາຂາຍເຄື່ອງ. ບໍ່ແມ່ນຄົນຕາຍບໍ່? ທຳບຸນ. ອໍ ເຮັດບຸນ ເຮັດບຸນ. ຄິດວ່າຂາຍເຄື່ອງເນາະ. ແມ່ນແຫຼະ ຄິດວ່າ ເມື່ອກີ້ຄິດວ່າຂາຍເຄື່ອງ. ແຕ່ກ່ອນ 10 ປີຫຼັງນີ້ຈະເປັນແບບວ່າຫຍ້າຄາໝົດ ດຽວນີ້ພັດທະນາໄປຫຼາຍແລ້ວ. ເປັນບ້ານຄົນໝົດລະ. ບ້ານນ້ຳຕອງຈະເປັນບ້ານແບບວ່າຊົນເຜົ່າແລນແຕນ ຫ່າງຈາກອັນເທດສະບານເມືອງນາໝໍ້ປະມານ 3 ກິໂລ ເຂົ້າມາທາງນ້ອຍ 3 ກິໂລ. ແມ່ເຄີຍມາຈັກຄັ້ງ? ມາຄັ້ງ first time. ຄັ້ງແລກ first time. ບໍ່ເຄີຍຮູ້ວ່າເຂົາຢູ່ໃສ. ອໍ ແລ້ວກໍນ້ອງອີກຄົນໜຶ່ງຢູ່ວຽງຈັນ ເຂົາບອກວ່າມີນ້າອີກຄົນໜຶ່ງຢູ່ນີ້ ແຕ່ນ້າເສຍປີທີ່ແລ້ວ ປີທີ່ແລ້ວ. ຄືຄວາມໝາຍຄື ແຕ່ວ່າອັນນີ້ເປັນລູກສາວເພິ່ນ. ຕອນນີ້ເຮົາມາຢາມນີ້ເປັນ ຊິວ່າຈັ່ງໃດ ມີນ້ອງສາວຂອງແມ່ ນ້ອງສາວຂອງແມ່ຂອງແມ່ ຢູ່ນີ້ ແມ່ລາວນີ້ເປັນນ້ອງສາວແມ່. ອໍ ເປັນນ້ອງສາວແມ່ ແມ່ພີ່ ແມ່ ມີລູກພີ່ລູກນ້ອງຢູ່ນີ້ເນາະ ກໍເລີຍມາຢາມ. ເອີ ລູກພີ່ລູກນ້ອງ. ແມ່ເປັນເຜົ່າຄົນແດນແຕນ ແລ້ວກໍຍ້າຍຂາຍໄປໃຫ້ຄົນມ້ຽນ. ອໍ ແຕ່ອັນນີ້ຍັງຢູ່ຝັ່ງແດນແຕນ ແຕ່ວ່າແມ່ຂອງແມ່ນີ້ໄປ ເຂົາຂາຍແລ້ວ ຂາຍໃຫ້ຄົນຢູ່ມ້ຽນ. ເອີ ຂາຍໃຫ້ຄົນຢູ່ມ້ຽນ. ເອົາກະເປົາໜ້ອຍ. ແຕ່ວ່ານ້ອງຊິເບິ່ງສະຫຼັບລົດເພິ່ນກໍໄດ້ ເພາະຕອນນີ້ລົດມັນຈະຄາໄວ້ ນ້ອງຊິສະຫຼັບລົດໄປ ເພິ່ນຈັດຈັກໂມງອອກເລີຍ. ເຮົາຊິອອກເດີນທາງໄປອຸດົມໄຊຕໍ່. ດຽວນ້ອງສະຫຼັບລົດເພິ່ນເດີ ດຽວນ້ອງ ອັນນີ້ຈະເປັນແບບວ່າລະຫວ່າງທາງເດີ. ສະຫຼັບລົດເພິ່ນເດີ ເອົາເປັນລົດຕູ້ເອົາເນາະ ຫຼືຈັ່ງໃດ? Standing is okay. ດຽວນ້ອງສະຫຼັບລົດເພິ່ນເດີ. ດຽວນ້ອງອຸດົມໄຊ ແລ້ວນ້ອງຊິແຈ້ງນະ ດຽວນ້ອງອຸດົມໄຊ. ຄືແມ່ບອກວ່າບໍ່ເຄີຍຮູ້ວ່າມີພີ່ນ້ອງຢູ່ນີ້ ຄືແມ່ຂອງນີ້ ແມ່ຂອງເພິ່ນນີ້ເປັນຄົນແດນແຕນຄືກັນ ແຕ່ວ່າຖືກຂາຍໄປໃຫ້ຄົນອຸມ້ຽນເນາະ ກໍເລີຍວ່າກາຍເປັນຄົນອຸມ້ຽນ ແລ້ວກໍອັນນີ້ຫາກໍຮູ້ວ່າມີພີ່ນ້ອງຢູ່ນີ້ເນາະ ຄືລູກພີ່ລູກນ້ອງກັບແມ່ນີ້ແຫຼະຢູ່ນີ້ ແລ້ວມາຫານີ້. ດຽວນ້ອງອຸດົມໄຊ ແລ້ວນ້ອງຊິແຈ້ງລົດນຳໄປເດີ. ອັນນີ້ຈະເປັນນ້ຳອອກຮູເດີ ເຂົາເປີດເພງອັນນີ້. ອຸດົມໄຊແລ້ວ ເມື່ອຍຂີ່ລົດມາໝົດມື້. ດຽວຊິນອນພັກຢູ່ອຸດົມໄຊ ແລ້ວກໍຈຶ່ງເດີນທາງໄປຕໍ່ຫົວພັນ ແລ້ວກໍໄປຕໍ່ໄປເລື້ອຍໆ ດຽວຕິດຕາມກັນໄປເລີຍທຸກຄົນເນາະ. ດຽວຫາບ່ອນພັກກ່ອນ. ບໍ່ ຍ່າເດ